ມາເບິ່ງບັນຍາກາດ ແລະ ຄວາມປະທັບໃຈຂອງມວນຊົນທີ່ໄດ້ເຂົ້າຮ່ວມຊົມການສະແດງຜ່ານການສະແດງເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ເຊິ່ງຈັດຂຶ້ນທີ່ຫໍວັດທະນະທຳແຫ່ງຊາດ. ດ້ວຍຄວາມຕັ້ງໃຈຂອງຄະນະຮັບຜິດຊອບການສະແດງສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ຢາກໃຫ້ຜູ້ຊົມໄດ້ເຫັນເຖິງຄວາມເປັນມາຂອງບັນຍາກາດ ແລະ ຄວາມເປັນມາແຕ່ອະດີດເຖິງປັດຈຸບັນ. ການສະແດງສິລະປະວັນນະຄະດີ, ຮ້ອງເພງ ແລະ ກາຍະສິນ, ສາຍຮູບເງົາ ເພື່ອສະເຫຼີມສະຫຼອງວັນດັ່ງກ່າວ ໄດ້ນຳໃຊ້ກຳລັງພົນ ກໍຄືນັກຮ້ອງ ແລະ ນັກສິລະປະເປັນຈຳນວນຫຼາຍ ທີ່ມາຈາກກອງສິລະປາກອນແຫ່ງຊາດ, ກອງສິລະປາກອນກອງທັບປະຊາຊົນລາວ, ກອງສິລະປາກອນກຳລັງປ້ອງກັນຄວາມສະຫງົບ, ໂຮງຮຽນສິລະປະແຫ່ງຊາດ, ກອງລະຄອນ, ໂຮງກາຍະສິນແຫ່ງຊາດ ແລະ ນັກສິລະປິນກິດຕິມະສັກຮັບເຊີນ ມາຮ່ວມຮ້ອງເພງ ແລະ ສະແດງສິລະປະຫຼາກຫຼາຍລາຍການ ທີ່ມີຄວາມເບີກບານມ່ວນຊື່ນ ເປັນຕົ້ນ ບັນດາບົດເພງຕ່າງໆ, ບໍ່ວ່າຈະເປັນການຮ້ອງເພງລວມໝູ່, ປະກອບພາບ ໃນສະໄໝຕໍ່ສູ້ກູ້ຊາດຕ້ານຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່ ແລະ ໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ນັບແຕ່ປີ 1975 ເປັນຕົ້ນມາ, ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວໃນແຕ່ລະໄລຍະ. ແມ່ນໂດຍເປັນຫຼັກກະແມ່ນກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງພວກເຮົາເນາະ, ມີກອງສິລະປາກອນແຫ່ງຊາດ, ກອງກາຍະສິນແຫ່ງຊາດ, ກອງລະຄອນແຫ່ງຊາດ, ໂຮງຮຽນວິທະຍາໄລສິລະປະແຫ່ງຊາດ ແລ້ວກະກອງສິລະປາກອນປ້ອງກັນຄວາມສະຫງົບ, ກອງສິລະປາກອນປ້ອງກັນ ການກະກຽມລາຍການສະແດງຂອງພວກເຮົາເນາະ, ຮັບໃຊ້ວັນສ້າງຕັ້ງພັກປະຊາຊົນປະຕິວັດລາວນີ້ ພວກເຮົາກະໄດ້ກະກຽມມານີ້ ເລີ່ມຕົ້ນປີ 2025 ພວກເຮົາໄດ້ເລີ່ມກະກຽມລາຍການສະແດງ ແລ້ວກະອອກແບບການສະແດງ. ການສະແດງທັງໝົດທີ່ພວກເຮົາໄດ້ນຳມານີ້ເນາະ ກະມີ ພວກເຮົາຈະຈັດເປັນພາກ ເປັນສອງພາກເຈົ້າ. ພາກທີໜຶ່ງກະແມ່ນເສບດົນຕີອໍເກສຕາເຈົ້າ ມີສາມບົດເພງ ແລະ ພາກທີສອງຈະເປັນການສະແດງຟ້ອນປະສານຮ້ອງ ດົນຕີ ພາບ ແສງ ສີ ສຽງ ແລ້ວກະມີລະຄອນ ມີກາຍະສິນປະກອບເຂົ້ານຳເຈົ້າ. ເຊິ່ງບົດເພງ ແລະ ບົດຟ້ອນປະກອບທີ່ນຳມາສະແດງໃນຄັ້ງນີ້ ປະກອບມີເພງບຸນຄຸນພັກ, ເພງການສ້າງສາພັດທະນາເມືອງລາວ, ເພງ 70 ປີໃຕ້ຮົ່ມທຸງຂອງພັກ, ເພງບົນເສັ້ນທາງເດີນ, ການສະແດງກາຍະສິນຕີລັງກາເທິງຮາວໄມ້ ແລະ ອື່ນໆ. ນອກນີ້, ຜູ້ເຂົ້າຮ່ວມຍັງໄດ້ຮັບຊົມຮູບເງົາມູນເຊື້ອຂອງພັກ ແລະ ການດຳເນີນກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວ, ການຮ້ອງເພງ ແລະ ການສະແດງສິລະປະຕ່າງໆຂອງແຕ່ລະລາຍການ ແມ່ນມີຄວາມສຳຄັນຍິ່ງກ່ຽວກັບມູນເຊື້ອຂອງພັກ, ຜົນງານຂອງຜູ້ນຳແຕ່ລະຮຸ່ນ ແລະ ສ້າງຄວາມເບີກບານມ່ວນຊື່ນໃຫ້ແກ່ບັນດາທ່ານຜູ້ຊົມ. ຖືວ່າມາຊົມເທື່ອນີ້ຫັ້ນ ຕື່ນຕັນໃຈຢູ່ບ່ອນວ່າ ເຫັນຄົບຕັ້ງແຕ່ອັນນັ້ນກ່ອນ ກ່ອນຊິມີມື້ນີ້ໄດ້ ແລ້ວກະເຫັນການພັດທະນາທີ່ຈະກ້າວຂຶ້ນໃນອະນາຄົດເນາະ. ແມ່ພູມໃຈຢູ່ບ່ອນວ່າ ຕອນກ່ອນຊິປົດປ່ອຍເນາະ ແມ່ນສາກທີ່ການຕໍ່ສູ້ ອັນນັ້ນທີ່ເດັກນ້ອຍນັກຮຽນທີ່ກຳລັງຮຽນຢູ່ ແລ້ວມີສຽງລະເບີດຂຶ້ນ ແມ່ນ ນ້ຳຕາຈົນຍຶ່ງປ້ອງ. ມື້ນີ້ໂອກາດດີ ແມ່ໄດ້ມາຮ່ວມງານເບິ່ງການສະແດງຂອງສິລະປະແຫ່ງຊາດ. ແມ່ດີອົກດີໃຈຫຼາຍທີ່ເຫັນພາບງາມໆ ແລ້ວກໍເຫັນພາບປັດຈຸບັນ ແລ້ວກໍຄືອັນສະໄໝສົງຄາມແມ່ກໍໄດ້ເຫັນ ເປັນຕົ້ນວ່າເຮືອບິນມາຍິງບໍ. ປະທັບໃຈນະ ອັນການສະແດງຄັ້ງນີ້ນະ ແມ່ກໍຮູ້ສຶກວ່າດີອົກດີໃຈຫຼາຍ ທີ່ວ່າພາກລັດເພິ່ນໄດ້ເຮັດພາບຄືຕົວຈິງແທ້ໆນະ ແມ່ດີໃຈຫຼາຍ. ຜ່ານການຮັບຊົມ ໄດ້ເຮັດໃຫ້ບັນດາຜູ້ຊົມຮູ້ສຶກໄດ້ເຖິງພາບບັນຍາກາດເກົ່າໆ, ບາງສາກບາງຕອນເຮັດໃຫ້ຜູ້ຊົມນ້ຳຕາຊຶມ ດ້ວຍຄວາມຮູ້ສຶກຄ້າຍຄືກັບຕົນເອງຢູ່ໃນເຫດການດັ່ງກ່າວ, ເຫັນໄດ້ພາບຄວາມຫຼັງອະດີດທີ່ເຄີຍຜ່ານມາ, ຮູ້ສຶກໄດ້ເຖິງການຕໍ່ສູ້ກູ້ຊາດ, ການຜ່ານສົງຄາມອັນແສນໜັກໜ່ວງຂອງປວງຊົນຊາວລາວ, ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວຈົນມີໄຊ, ນຳມາສູ່ຄວາມຈະເລີນກ້າວໜ້າເປັນກ້າວໆຈົນຮອດປັດຈຸບັນ.